ພາພີ່ນ້ອງມາເບິ່ງນຳກັນ. ຖືວ່າຮ້ານຂາຍປາກໍຈະຢູ່ນີ້ພີ່ນ້ອງ ຮ້ານຂາຍປາສົດ. ໂອ້ ຈັກປາຫຍັງອັນນີ້ ປາແຊລມອນກໍມີ. ໂອ້ຍ ເປັນເລື່ອງຂອງຕ້ອງແລ້ວເປັນຕາແຊບຂະໜາດ. ນອກຈາກເຮົາຈະຄົ້ນຄວ້າສຶກສາຮ່ຳຮຽນແລ້ວ ຊີວິດຈິງທີ່ວ່າເຮົາຕ້ອງໄດ້ເຮັດປະຈຳວັນກໍຄືການອອກຕະຫຼາດຊື້ຢູ່ຊື້ກິນ. ອັນນີ້ຈະເປັນທາງໄປຕະຫຼາດ ຕະຫຼາດໃຫຍ່ທີ່ວ່າເປັນຈຸດໃຈກາງຂອງເມືອງຈູເມັນພີ່ນ້ອງເອີຍ. ຕະຫຼາດມີຄົບໝົດທຸກຢ່າງ ບໍ່ວ່າຊິເປັນເນື້ອ ເປັນຊີ້ນໝູ ຊີ້ນງົວຕ່າງໆ. ທ່າລົດຢູ່ນີ້ຫວາ? ຄັນມາທ່າລົດເມຢູ່ນີ້ພີ່ນ້ອງເອີຍ ເຮົາຊິໄດ້ຂີ່ລົດເມໄປ. ພຸ້ນ ຕຶກຕົວນີ້ນີ້ ປີກາຍນີ້ຖືວ່າຍັງບໍ່ທັນແລ້ວ ແຕ່ວ່າມາປີນີ້ແລ້ວລະໄວຂະໜາດພີ່ນ້ອງເອີຍ. ປະມານຊ່ວງທ້າຍໆປີ ເພິ່ນເຮັດນີ້ປະມານ 6-7 ເດືອນແລ້ວ ປະມານສີ່ຫ້າຊັ້ນນີ້. ມີຊາວຣັດເຊຍ ຄົນຣັດເຊຍຫຼາຍມື້ນີ້ ຫິມະກຳລັງຕົກ. ໂອ້ຍ ເບິ່ງງາມຂະໜາດພຸ້ນ ເບິ່ງຕົວນັ້ນ ຟາກທາງພີ່ນ້ອງເອີຍ ໃນຄວາມງາມນະ ຫຼູຫຼາຂະໜາດເລີຍ. ຂຶ້ນລົດເມເບີ 30 ໄປຕະຫຼາດ ໄປ. ພາພີ່ນ້ອງມາຕະຫຼາດຂາຍປາ ພາພີ່ນ້ອງໄປຊື້ອັນປາບູພີ່ນ້ອງເອີຍ. ຊື້ປາບູ ເຮົາຊິເອົາໄປຕົ້ມສົ້ມ ຫຼືວ່າເອົາໄປປີ້ງກັບຕຳໝາກແຄຣອດ ແຊບໆ. ໄປເບິ່ງ ບໍ່ຮູ້ວ່າຊິມີຫຼືບໍ່ມີນີ້ ຕິດຕາມເດີພີ່ນ້ອງເດີ. ປາບູຢູ່ຣັດເຊຍເປັນຈັ່ງໃດ ຊິຄືປາບູຢູ່ບ້ານເຮົາບໍ່ ແລ້ວກະລາຄາຊິຖືກຈັກຣູເບິນ ຖືກຈັກກີບ ພາພີ່ນ້ອງມາເບິ່ງນຳກັນ. ຖືວ່າຮ້ານຂາຍປາກໍຈະຢູ່ນີ້ພີ່ນ້ອງ ຮ້ານຂາຍປາສົດ. ມີຮູບປາສະຫຼາມຢູ່ພີ່ນ້ອງເອີຍ. ອໍ ພີ່ນ້ອງເອີຍ ປາ ຮຽບຮ້ອຍພີ່ນ້ອງ. ຢູ່ໃສ? ຣັດເຊຍ. ແມ່ນຫຍັງອັນນີ້? ອໍ ຢາກກິນເດ້ເນາະ ປູອອສກາ. ໂອ້ ລາຄາເທົ່າໃດເນາະ? ມີທັງປາສົດ ແລ້ວກະປາທີ່ອັນຕາຍແລ້ວ. ປາໂຕໃດຕາຍແລ້ວ ເຮົາຈະໄດ້ໃສ່. ໂອເລ ຈັດໃຫ້ໂອເລ. ບໍ່ມີເງິນ ປາໂອເລກໍບໍ່ມີເງິນພີ່ນ້ອງເອີຍ ເງິນເດືອນກໍບໍ່ອອກ. ອັນນີ້ຈະເປັນປາທີ່ວ່າຕາຍແລ້ວ ຈະໄດ້ແຊ່ແຂງໄວ້ນຳນີ້. ແຕ່ວ່າປາບູນີ້ທົນ ບໍ່ຕາຍພີ່ນ້ອງເອີຍ ບໍ່ຕາຍງ່າຍໆ. ຖົງລະຄາບ ໂອ້ ເອົາຈັກສາມຖົງໄດ້ຫາ ເອົາສາມຖົງໄດ້ສາມຄາບ. ໂອ້ ໂອ້ ຈັກປາຫຍັງອັນນີ້ ປາແຊລມອນກໍມີ. ໂອ້ ຍັງມີເງິນເດ້ເນາະ ປາແຊລມອນໄປກິນນີ້ເນາະ ປະມານ 500,000 ກີບ. ອັນນີ້ຈະເປັນປາອົບຄວັນ ຫຼືວ່າປາແຫ້ງ. ໂອ້ຍ ເປັນເລື່ອງຂອງຕ້ອງແລ້ວເປັນຕາແຊບຂະໜາດ. ລາຄາແພງໂຕນີ້ນະ ແຕ່ວ່າເງິນເດືອນສ່ຳບ່າວສີສຸກນີ້ບໍ່ສາມາດກິນໄດ້ພີ່ນ້ອງເອີຍ ແພງຫຼາຍອັນນີ້ນະ. ຖືກເທົ່າໃດໂອເລ? ຮະ? Ну, что сказала? ສາມຖົງ ຖືກຢູ່ Ты сказала, есть. ຖືກຢູ່ 260,000 ກີບ ຫຼືປະມານ 300-400 ບາດ. ອໍ ຈັກໂລນີ້? 7 ໂລນະ. 7 ໂລ. 7 ໂລ. ຄາເທົ່າໃດນີ້ນ້ຳຕານ? 60 ລຸບ. 60 ລຸບ ຖືກຢູ່ປະມານ 10 ປາຍພັນພີ່ນ້ອງເອີຍ ປະມານ 15 ພັນ. ນັ້ນຈະເປັນເກືອພີ່ນ້ອງເອີຍ 30 ຣູເບິນ ກະຖືກຢູ່ປະມານ 7-8 ພັນກີບຕໍ່ຖົງນະ. ໄປໆ ລຸຍໆ ມື້ນີ້ມາໃນງົບປະມານ ຖືວ່າປະມານ 2 ລ້ານກີບພີ່ນ້ອງເອີຍ. ອອກຕະຫຼາດ ຖືວ່າອ້າຍນ້ອງເຮົາເຈັດແປດຄົນ ຖືວ່າເກັບເງິນກັນອອກຕະຫຼາດພາຍໃນໜຶ່ງອາທິດ ຖືວ່າຈະເກັບກັນຢູ່ປະມານເງິນກີບ 260,000 ກີບ ຫຼືວ່າ 1,000 ຣູເບິນເນາະ. ອາຫານຫໍພັກກະຂາດບໍ່ໄດ້ເລີຍ ໄຂ່ຕ້ອງໄດ້ມີ. ແຕ່ວ່າໄດ້ໃສ່ລໍ້ຢູ່ພີ່ນ້ອງ ເຮົາຊິຊື້ຫຼາຍເລີຍບາດນີ້ນະ ອອກຫຼາຍບາດດຽວເລີຍ ທິດໜຶ່ງ ທິດໜຶ່ງ ປະມານໜຶ່ງອາທິດເນາະ ແບັກເນາະ. ຖືວ່າຈັດໄປເຕັມລະບົບເລີຍ. ໂອລີຄົນຫຼໍ່ເພິ່ນຊິພາເຮັດມື້ນີ້ ພາຊື້ ເພິ່ນກະຈະໄດ້ຈົບແລ້ວໂອລີ ຖືວ່າໃກ້ຈະຈົບ ໃກ້ຈະໄດ້ກັບບ້ານແລ້ວ. ອັນນີ້ຈະເປັນທິດຊູພີ່ນ້ອງເອີຍ ເອົາໄວ້ໃຊ້ຢູ່ໃນເຮືອນຄົວເຮົາ ອີກ 5-6 ປີພຸ້ນແຫຼະ ຍັງດົນຢູ່. ຖືວ່າໄດ້ມາເບິ່ງອັນວິທີຊື້ເຄື່ອງ ແລ້ວກະອອກມາເບິ່ງຮ້ານ ເຮົາຊິໄປຮ້ານແບບໃດ ໄປຊື້ຢູ່ໃສ ສິນຄ້າແຕ່ລະຢ່າງເພິ່ນວາງຂາຍ ແຕ່ລະຮ້ານຈະບໍ່ຄືກັນພີ່ນ້ອງ. ສິນຄ້າກໍມີຫຼາກຫຼາຍ ເລືອກໄດ້ຕາມໃຈເລີຍ. ຖ້າເຮົາເລືອກໄດ້ພໍສົມຄວນແລ້ວ ເຮົາກໍຈະໄດ້ເອົາໄປຈ່າຍເງິນຢູ່ເຄົາເຕີບ່ອນພະນັກງານເພິ່ນ. ຖືວ່າຫຼຸດຜ່ອນລາຍຈ່າຍໄປຫຼາຍເຕີບຢູ່ພີ່ນ້ອງເອີຍ ກິນເຂົ້າຢູ່ໂຮງຮຽນກໍສອງຄາບ. ມາໂຊນຖືວ່າເຄື່ອງຫອມ ຫົວກະທຽມ ລາຄາ ໂອ້ ສະອອນມັກເຫຼັ້ນ ພີ່ນ້ອງເອີຍ ງາມແທ້ງາມມາພຸ້ນ ໄປອ່ອງຕ້ອງເລີຍ. ກິນໝາກເຫຼັ້ນແລ້ວເຮັດໃຫ້ຜິວດີຄືອັນບ່າວໂອເລ່ເດີພີ່ນ້ອງເດີ. ເອົາໝາກເຫຼັ້ນມາກິນຫຼາຍໆ ເຮັດແຈ່ວ ເຕັມກະຕ່າເລີຍ. ໂອ້ ຈັກໜ້ອຍກໍຊິໄດ້ເອົາຂຶ້ນໄປໄວ້ເຮືອນກ່ອນເນາະ. ແລ້ວຈັ່ງໄດ້ອອກໄປຊື້ເນື້ອ ຢູ່ຕະຫຼາດ ຊື້ເນື້ອພຸ້ນ ຢູ່ຕະຫຼາດໃຫຍ່ ຕະຫຼາດເນື້ອ. ອັນນີ້ຈະເປັນເຄື່ອງ ມາເບິ່ງໂອເລ່ເຊັກບິນພີ່ນ້ອງເອີຍ. ແຕ່ວ່າເຄື່ອງທີ່ເຮົາເລືອກມາໄດ້ ສະເພາະວ່າຢູ່ຮ້ານນີ້ ເຮົາກໍຊິເອົາສ່ຳນີ້ກ່ອນ. ແຕ່ວ່າບ່າວແບັກກໍເປັນມືຂວາ ບ່າວສີສຸກກໍເປັນຕາກ້ອງໃຫ້ເນາະ ຖ່າຍເພື່ອວ່າຊິໄດ້ເກັບໄວ້ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງການໃຊ້ຊີວິດຢູ່ໃນຣັດເຊຍ. ນອກຈາກເຮົາຈະຄົ້ນຄວ້າສຶກສາຮ່ຳຮຽນແລ້ວ ຊີວິດຈິງທີ່ວ່າເຮົາຕ້ອງໄດ້ເຮັດປະຈຳວັນກໍຄືການອອກຕະຫຼາດຊື້ຢູ່ຊື້ກິນ. ມັນຈະເປັນເຄື່ອງທີ່ວ່າເຮົາສາມາດເຊັກເອງ ແລ້ວກໍຈ່າຍຢູ່ນີ້ໄດ້. ຖ້າເຮົາບໍ່ເຮັດ ເຮົາກໍຈະໄປບ່ອນພະນັກງານເພິ່ນເຊັກໃຫ້ກໍໄດ້ພີ່ນ້ອງ. ຖ້າຜູ້ໃດຢູ່ຫຼາຍປີ ຖືວ່າຮູ້ເຮັດແລ້ວ ເຮົາກໍເອົາມາເຊັກມາຈ່າຍຢູ່ນີ້ ຖືວ່າງ່າຍພີ່ນ້ອງ. ໂອ້ ຊິໝົດເທົ່າໃດເດ້ ເຄື່ອງຫຼາຍບາດນີ້. ເງິນຊິພໍຢູ່ບໍ່ນີ້ ເຕັມກະຕ່າເລີຍນີ້. ເອົາ ມາລຸ້ນເບິ່ງນຳກັນວ່າຊິໝົດເທົ່າໃດ ຊິໝົດຈັກແສນ ລະຊິໝົດຈັກ ຖືກເງິນຣັດເຊຍເທົ່າໃດ ຖືກເງິນກີບເທົ່າໃດ ຖືກເງິນບາດເທົ່າໃດ ພີ່ນ້ອງ ມາລຸ້ນນຳກັນ. ຢູ່ນີ້ ເວລາເຮົາເຊັກບິນ ລາຄາມັນຈະຂຶ້ນຢູ່ນີ້. ຫົວກະທຽມ ອັນນີ້ເຮົາກໍເລືອກໃສ່ບ່ອນຫົວກະທຽມຫັ້ນພີ່ນ້ອງ ແລ້ວມັນຈະຖືກເປັນເງິນ ໄລ່ເປັນເງິນໃຫ້ເຮົາເລີຍ. ນີ້ ຖືວ່າສະບາຍ. ຖ້າວ່າເປັນແບບນີ້ ຍົກຕົວຢ່າງວ່າອັນນີ້ມັນມີຫຼາຍອັນ ເຮົາກໍບວກໃສ່ວ່າມີຈັກຈຳນວນ ມີຈັກອັນເນາະ. ຄືໄຂ່ນີ້ເຮົາກໍໃສ່ສອງອັນເນາະ ເພາະວ່າເຮົາສອງແຕະ. ເທົ່າໃດ? ຖືກເທົ່າໃດນີ້? 2,000 ເກືອບ 500,000. 1,800 ປາຍ 1,800 ປາຍຣູເບຣ ຫຼືວ່າ ພໍດີ 500,000. ປະມານເທົ່າໃດນີ້ ເງິນກີບ? ເກືອບໆ 500,000 ພີ່ນ້ອງ 400,000 ປາຍ 400,000 ປາຍ 500,000 ກີບໂດຍປະມານ. ແຕ່ວ່າຖືກເງິນບາດກໍຖືກຢູ່ປະມານເກືອບ 1,000 ບາດ ປະມານ 800 ບາດ. ເອົາ ຖືວ່າຈົບໄປໜຶ່ງບິນ. ຕິດຕາມຕະຫຼາດສົດເດີ ບັດນີ້ໄປຕະຫຼາດສົດຊື້ເນື້ອ. ມາ ກຽມໃສ່ຖົງບັດນີ້ນະ. ເອົາ ຈັດການບ່າວແວັກ ບ່າວປາກກະດິງເດີພີ່ນ້ອງເອີຍ. ຖ້າຜູ້ໃດເຫັນກໍທັກທາຍ ຄອມເມັນເພິ່ນ ໃຫ້ກຳລັງໃຈອັນບ່າວແວັກເດີ ການໃຊ້ຊີວິດຢູ່ໃນຣັດເຊຍ.